ຄລິບນ້ອຍ. ເຮົາມາເລີ່ມຮຽນກັນເລີຍເນາະ. ມື້ນີ້ເຮົາຊິມາຮຽນກ່ຽວກັບພາສາລາວຂັ້ນພື້ນຖານລະດັບໜຶ່ງກ່ອນ ຄືເລີ່ມຕັ້ງແຕ່ ຄືພະຍັນຊະນະລາວ ພະຍັນຊະນະລາວມີລວມທັງໝົດຄື 33 ຕົວ ແລະ ມີພະຍັນຊະນະເຄົ້າຢູ່ 27 ຕົວ ເປັນພະຍັນຊະນະປະກອບມີຫົກຕົວ ແລະ ພະຍັນຊະນະເຄົ້າຍັງມີພະຍັນຊະນະຄວບອີກສາມຕົວ. ຂຽນໄວ້ເດີ ຈື່ໄວ້ ຂຽນບໍ່ເປັນ ຈື່ໄວ້ກ່ອນ. ຂຽນຕາມນີ້ກໍໄດ້ ພະຍັນຊະນະ ພະຍັນຊະນະເຄົ້າ 27 ຕົວ. ມີແຕ່ພວກນ້ອງຈື່ ມີ 27 ຕົວ ຈື່ໄວ້ກ່ອນ. ພະຍັນຊະນະອັນແຕ່ ກ ໄກ່ ຮອດ ຮ ເຮືອນະ ມີ 27 ໂຕທັງໝົດນະ ລວມທັງໝົດນະ ແລ້ວພວກນ້ອງ ຈື່ໄວ້ກ່ອນ ກ ໄກ່ ຮອດ ຮ ເຮືອນ. ອັນນີ້ ດຽວໃຫ້ໂຮງຮຽນສົ່ງໃຫ້ ກ ໄກ່ ໂທລະສັບຂາດ ຂ ໄຂ່ ດຽວ ຢູ່ນີ້ ອັນນັ້ນບໍ? ນ້ອງລອງມາຢູ່ຝັ່ງນີ້ແລ້ວຂຽນໃຫ້ເຂົາເຈົ້າເບິ່ງ ໃຫ້ເຂົາເຈົ້າເຫັນວ່ານ້ອງ ວິທີການຂຽນ ກ ໄກ່ ຂຽນຈັ່ງໃດ. ນີ້ ມັນຂຽນຍາກ ນ້ອງມິນີຂຽນໄດ້ບໍ່? ມິນີລອງຂຽນ ກ ໄກ່ ກ ໄກ່ແສນງາມ. ຊິເອົາຫຍັງມາຄ້ຳກ່ອນບາດນີ້? ເອົາໄປຫາມາຄ້ຳແມ່ຂ້ອຍນີ້ຢືນນີ້ ບໍ່ຢູ່ອະ ມັນເດີໂພດ ບໍ່ເຫັນ ບໍ່ເຖິງອັນນີ້ ຂ້ອຍຍັງຢືນໄປທາງໜ້າ ຂ້ອຍຍັງໄປທາງໜ້າ ເພາະວ່າແມ່ຄູຈະບໍ່ເຖິງ. ເດ້ ນ້ອງກໍຢ້ຳມາທາງນີ້ ແລ້ວຂຽນຈັ່ງຊີ້ເອົາ ຂຽນໄດ້ບໍ່? ອັນນີ້ຈະເປັນ ກ ໄກ່ ນຸ່ງ ຂ ໄຂ່ ຢືນຢູ່ຝັ່ງໜ້າ ມັນບັງ ອັນລຶກກວ່ານັ້ນຢູ່ໃສລະ? ຄືຂຽນພະຍັນຊະນະທີ່ດີ ເຮົາຕ້ອງຂອດຫົວພ້ອມ ກ່ອນຊິຂຽນ ເຮົາຕ້ອງຂອດຫົວ ເລີ່ມຂອດຫົວ. ນ້ອງຂຽນຕາມເອື້ອຍລາວຫັ້ນນະ ກ ໄກ່ ຂ ໄຂ່ ຂຽນໄປເລີຍ. ເລີ່ມຂຽນ ກ ໄກ່ ຂຽນເປັນບໍ່? ຂອດຫົວເອົາເລີຍຈັ່ງງາມ. ຂຽນ ກ ໄກ່ ແຖວໜຶ່ງ ຢ່າບາດໃຫ້ເດີ. ສົ່ງຜິດເບີຫວາ? ຂອດຫົວຂຶ້ນກ່ອນ. ຂຽນແຖວໜຶ່ງ ກ ໄກ່ ແຖວໜຶ່ງ ຂຽນແຖວໜຶ່ງ ຂຽນມາເລີຍ ຂຽນຈົນສຸດເລີຍ ຢ່າວ່າງ ແມ່ນ ຢ່າວ່າງປະມານນີ້. ສອນເຂົາເຈົ້າມື້ໜຶ່ງປະມານຫ້າໂຕ ຫົກໂຕກໍໄດ້. ຂຽນ ກ ໄກ່ ຈົນສຸດແຖວເລີຍ. ແຕ່ວ່າພວກນ້ອງໃຊ້ສອນຊົ່ວໂມງໜຶ່ງຫັ້ນ ແລ້ວກະເພີ່ມຂຶ້ນ ນ້ອງໄດ້ປະມານສີ່ຈັກໂຕ. ຖ້າເອົາເຈ້ຍໄດ້ຢູ່ສະອັນ. ຕົວທີໜຶ່ງບໍ່ງາມ ຕົວທີສອງມັນອາດຊິງາມ. ແມ່ນ. ຂຽນຫຼາຍໆໂຕ ຄືຕົວແລກບໍ່ງາມ ຕົວທີສອງຕ້ອງພະຍາຍາມເຮັດໃຫ້ມັນງາມ. ຂອດຫົວ 380,000 ແມ່ນບໍ່? ເຕີມແລ້ວ 380,000. ຂອດຫົວພ້ອມ 888 ໃສ່ເລກສູນແລ້ວ ແປດແປດແປດ ຈິ້ວ. ໂອເຄ ຂຽນໄປເລີຍ ຂຽນຈົນສຸດແຖວ. ຂຽນ 39 ທັນແລ້ວ. ຈິບ ລອງເຊື່ອມເບິ່ງໄວ້ໄດ້. ໄຟຟ້າລອງເຊື່ອມເບິ່ງໄວ້ໄດ້. ຕຽງ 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 ຮູ້ລະຫັດໄຟຟ້າບໍ່? ໄຟຟ້າຢູ່ບ້ານ ບໍ່ຮູ້. ກ ໄກ່ ໄດ້ແຖວໜຶ່ງແລ້ວບໍ່? ໄດ້ແລ້ວ. ຢາກມາ ໄດ້ແລ້ວ. ຢາກມາກໍໄດ້. ເດ້ ຢູ່ນີ້ລະ ຂຽນແຈງ ຂຽນ ຂໍໄຂ່ ຂໍໄຂ່ຂຽນເປັນບໍ່? ຂໍໄຂ່ຂຽນເປັນບໍ່? ຂໍໄຂ່ຄອດຫົວກ່ອນ ຄອດຫົວເຂົ້າ ຄ່ອຍຂຽນ. ໂອ້ຍ ບໍ່ແມ່ນ. ຂຽນໃຫ້ສຸດເລີຍບໍ່? ຂຽນໃຫ້ສຸດເລີຍ. ອັນນີ້ມັນຊິເປັນຊໍຊ້າງ ຄື ດຽວ ຂໍໄຂ່ ຫາງມັນຊິບໍ່ຍາວ ຖ້າຫາງຍາວມັນຊິເປັນຊໍຊ້າງ ແລ້ວລະຫວ່າງທ້ອງມັນນີ້ຕ້ອງບໍ່ຕິດກັນ. ເດ້ ໄດ້ແບບນີ້ ຂຽນຈົນສຸດແຖວເລີຍ ໄດ້ບໍ່? ພະຍາຍາມຂຽນໃຫ້ມັນງາມ. ບໍ່ລຶກກໍໄດ້ ຂຽນໄປໂລດ ຂຽນໄປມັນຫາກຊິງາມ. ຄອດຫົວມັນ ຄົນສວນ ເອົາອັນໜຶ່ງເປັນຄົນສວນ ເອົາໃໝ່. ໄປ ຂຽນໄປໂລດ ຂຽນໄປ ດຽວມັນກໍງາມ. ຂຽນ ພະຍາຍາມ ເຮົາຂຽນເປັນແລ້ວ ເຮົາກໍພະຍາຍາມຫັດຂຽນໃຫ້ມັນຂຽນງາມ. ຄືເປັນນີ້ແລ້ວຍັງຊິມີຫັດຂຽນງາມ ຫັດຂຽນສວຍ ແມ່ນຫຍັງ ຂຽນໄປໂລດ ເອົາໃຫ້ມັນໄດ້ກ່ອນ. ແລ້ວ ແລ້ວ ຂຽນ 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 ບໍ່ຕ້ອງອາຍ ຂຽນໂລດ. ເອີຍ ນີ້ແກທຳໄມມຶງ ນາງ ນາງ ຊ່ວຍວຽກ ຂຽນຫຼາຍໆ ຂຽນສອງແຖວກໍໄດ້ ຊ່ວຍວຽກເຂົາແດ່ ຂຽນສອງແຖວ ສາມແຖວ. ຖ້າເຮົາຄິດວ່າແບບ ເຮົາຍັງຂຽນໄດ້ງາມກວ່ານີ້ ເຮົາຂຽນຕໍ່ໄປໂລດ ບໍ່ຕ້ອງອັນນັ້ນກໍໄດ້. ລົງເຮັດໜ້າປົກຕົວນີ້ກ່ອນ. ບໍ່ຈຳເປັນຕ້ອງຂຽນແຖວດຽວ ຂຽນຫຼາຍໆ. ຖ້າຍັງບໍ່ເປັນ ຍັງບໍ່ຖະໜັດ ຍັງບໍ່ງາມ ຂຽນເພີ່ມອີກ ຂຽນຈົນກວ່າເຮົາຊິຖະໜັດ ຈົນກວ່າເຮົາຊິຈື່ໄດ້. ຈົນຫຼັບຕາຂຽນໄດ້ພຸ້ນແຫຼະ. ຕົວຂຽນໄປ ຂຽນຢູ່ນີ້ ຂຽນຕໍ່ນີ້ແຫຼະ. ເພາະວ່າສີຂາວໜ້າປົກເລີຍ. ບໍ່ຄາດ ເຮົາຂຽນຕົວໃດມັນບໍ່ງາມ ຕົວໃດມັນບໍ່ໄດ້ ເຮົາຂຽນຕໍ່ໄປເລີຍ ເຮົາບໍ່ຄາດແບບນັ້ນ ມັນບໍ່ງາມ. ລົງແຖວຂຽນໃໝ່ເລີຍ ບໍ່ໄດ້ບໍ່ເປັນຫຍັງ. ຂຽນສໍບໍ່ ມັນຈຶ່ງອັນນັ້ນລຶກໄດ້. ຂຽນສໍມັນຊິບໍ່ມື່ນ ຄ່ອຍຂຽນ. ຂຽນບໍ່ໄດ້ ຂຽນບໍ່ໄດ້ ມີປາດຄໍມື້ແລງເຮັດ ຕາຍໂລດ ຕ້ອງເລືອດກິນມື້ແລງ. ມື້ແລງເຮັດລາບແປງ. ເອີ ລາບແປງ ແປງເລືອດ ຂຽນສໍກ່ອນ. ຄັນອັນພື້ນຖານເຮົາຂຽນ ກໍໄກ່ ຂໍໄຂ່ ເຮົາຂຽນຍັງບໍ່ໄດ້ເປັນຄັກ ເພາະວ່າບິກມັນຊິອັນມື່ນ ບິກມັນເປືອງ. ເອົ້າ ມີສໍນີ້ມີກ້ານໜຶ່ງເດ້. ເຮົາຂຽນເປັນເຮົາກະລຶກໄດ້. ເອົາສໍໃຫ້ ຊິເອົາສໍນີ້ ນ້ອງ. ເອົານີ້ ມີອີກກ້ານໜຶ່ງ ເອົາ ເບິ່ງນີ້ ໝົດແລ້ວບໍ່? ພໍຄົນແຫຼະ ພໍແລ້ວ. ປ່ຽນເປັນໜ້າໃໝ່ ປ່ຽນໜ້າໃໝ່. ຂຽນໃຫ້ມັນເບິດແມ່ ບໍ່ຮູ້ຈັກປະຢັດ. ຂຽນໃຫ້ມັນເບິດກ່ອນ ບໍ່ຕ້ອງອັນນັ້ນງາມໆ ຂຽນໃຫ້ມັນສຸດເລີຍ. ຂຽນຈົນເຮົາຖະໜັດ. ເລີ່ມແລກບໍ່ມີໃຜເປັນ ບໍ່ມີໃຜງາມ. ຕົວໄອໃສ່ໜ້ອຍ. ຕໍ່ໄປເຮົາໄດ້ຂຽນທຸກມື້ ດຽວກໍເປັນ ດຽວກໍງາມເອງ. ມີອັນນີ້ມີຊໍອັນນີ້ນ້ອຍໆໜຶ່ງ. ແຫຼມບໍ່? ບໍ່ມີແນວແຫຼມ. ຕົວນີ້ໄດ້ບໍ່? ເຊື່ອແມ່ເບິ່ງນາງອັນນະ ບໍ່ເຫັນເວັບໄຊຂອງລີນະ ຕິກຕັອກ. ຫາ ເຫັນເວັບໄຊຂອງລີນະ ຕິກຕັອກ. ຂຽນລະແມ່. ອັນນັ້ນຊຸດເດ ທາງນະ ກໍໄດ້. ຫຍັງ? ເຕັມຫູ. ສົ່ງໃສ່ເບີໃຜ? ສົ່ງເຂົ້າອັນຂອງຂຽນກໍໄດ້. ສົ່ງໃສ່ເບີໃຜກໍໄດ້ ແຕ່ວ່ານ້ອງກໍອາດຈະເອົາເຂົ້າຂອງນ້ອງເລີຍ. ເອົາໃສ່ອັນ ອີກໜ້ອຍ. ຫາງບໍ່ຕ້ອງຍາວ ຫາງຕົວນີ້ນະ ບໍ່ຕ້ອງເຮັດຍາວ ເຮັດສັ້ນ. ຂຽນຕໍ່ໄປເລື້ອຍ ຂຽນຈົນກວ່າເຮົາຊິອັນນັ້ນ ຈົນກວ່າເຮົາຊິລຶ້ງມື. ສາມ ຄໍຄວາຍ. ພອດຫົວກ່ອນ. ມີບໍ່ຢູທູບຕົວນັ້ນນະ? ບໍ່ຮູ້. ມີບໍ່ເນາະ? ເອົາໃຫ້ເສີດເບິ່ງ. ເພາະວ່າບໍ່ໄດ້ປ່ຽນຫົວຊື່ ອັນຫົວຊື່ຂອງ ຂຽນຈົນກວ່າເຮົາຊິລືມ ຈົນກວ່າເຮົາບໍ່ເຫັນແບບເຮົາກໍຂຽນໄດ້. ອັນນີ້ໜ່ວຍຂອງເພິ່ນຕົວແມ່ນບໍ່? ເອົາ ເອົາ ໂອເຄ. ໃຫ້ລາວອັບກໍໄດ້ ຄື ບໍ່ແມ່ນ ຄືອັນໂຕໂພຊະນາການນະ ທຸກຄົນນະ ສົ່ງໃຫ້ລາວ ເພາະວ່າລາວຮັບຜິດຊອບກັບເລື່ອງໂພຊະນາການໂດຍຕົງ ແລ້ວໃຫ້ລາວອັບ. ມັນສົ່ງໃຫ້ກັນບໍ່ໄດ້ ມັນເປັນໄຟລ໌ໃຫຍ່ ບໍ່ໄດ້ ເຄີຍສົ່ງແລ້ວ 30 ນາທີຂຶ້ນໄປ ສົ່ງໂຄດໂດຍ ໄດ້ ເອົາໄປເລີຍ ຈົນກວ່າຊິຖະໜັດ ອັບເລີຍ. ຄືຂ້ອຍເຮັດແລ້ວ ເຮັດເບິດທຸກຢ່າງແລ້ວ ມັນບໍ່ໄດ້. ໃສ່ໄດ້ເດ້ ໄດ້ ມັນຍາກເດ້ບັດນີ້. ມັນສົ່ງໃຫ້ຄົນອື່ນ ສົ່ງໃຫ້ຄົນອື່ນບໍ່ໄດ້ ມັນສົ່ງ ມັນນານໄດ້. ມີແຕ່ຄັນນ້ອງ ຄັນໃຫ້ນ້ອງສອນ ສອນທຸກມື້ ນ້ອງອັບໃຄແດ່. ບໍ່ຊັ້ນກໍມີແຕ່ເອົາໂທລະສັບມືດຽວຖ່າຍ. ແຕ່ມັນບໍ່ມີໂທລະສັບມືດຽວ ບໍ່ໄດ້ຢາກໃຊ້ນີ້ເດ້. ນັ້ນແຫຼະ ນັ້ນແຫຼະ. ອັນນີ້ໂທລະສັບລາວແມ່ນບໍ່? ບໍ່ຊັ້ນກໍມີແຕ່ ຂ້ອຍໃຫ້ມັນອັບຕອນຮຽນ. ຂອງເພິ່ນອັບຕອນຮຽນ ແລ້ວຂອງລາວຫັ້ນ ແຕ່ລະມື້ໃຫ້ເອົາໂທລະສັບເອົາຖ່າຍ ແລ້ວກໍໃຫ້ລາວອັບເລີຍ ແລ້ວນ້ອງຊິລົງກັນ ແລ້ວແຕ່ເລື່ອງຂອງນ້ອງ ເພາະວ່າອັບແລ້ວ ອັບແລ້ວລົງ ອັນນັ້ນແຫຼະ ເພາະວ່າເລື່ອງໂພຊະນາການ ລາວກັບເພິ່ນຫັ້ນແຫຼະເປັນຄົນຮັບຜິດຊອບ. ເປັນໝົດທຸກຄົນລະບໍ່? ແລ້ວລະເນາະ. ແຕ່ລະວ່າ ເຮັດຈົນເປັນມື້ເປັນຄືນ. ບັດນີ້ມາຕໍ່ ເຮັດຈົນເບິດ. ໂຕງໍງົວ. ງໍງົວ. ໃຫ້ຢູ່ຫັ້ນແຫຼະ ມັນຈະຊື້ໄດ້. ງໍງົວ ໂຕງໍງົວ ຂຽນເປັນບໍ່? ລອງຂຽນເບິ່ງດູ. ອັນນັ້ນກະ ເປັນ ບໍ່ເປັນ ນີ້ງໍງົວຂຽນ ໂຕງູຂຽນຈັ່ງໃດ ໂຕງູ? ຫົວແລ້ວກໍລົງໄປຊື່ໆ ແລ້ວກໍໂຄ້ງ. ເຮົາຂຽນລູກປີ້ນ ເຂົາຂຽນລູກປີ້ນ ເອີ ຂຽນລູກປີ້ນ ເຂົາຂຽນລູກປີ້ນນຳ. ນີ້ ຂຽນວ່າງໍງົວ. ຂຽນແມ່ນງໍງົວ ເຫັນເອື້ອຍຂຽນ ຂຽນນຳເອື້ອຍ. ອັນນີ້ບໍ່ຕ້ອງກົ້ມຫຼາຍກໍໄດ້ ຂຽນລົງໄປຊື່ໆເລີຍກໍໄດ້. ເອີ ຂຽນຫາງລົງໄປຍາວໆ. ມື້ນີ້ຮຽນກໍໄກຮອດເຮືອນແລ້ວກໍພໍ. ເຮົາບໍ່ຕ້ອງຕັດ ເຮົາເນັ້ນຫາງລົງ ຄືສຽງໄວ. ຮອດຈົນໂຄ້ງທີ່ເຮົາພໍແລ້ວ ເຮົາຈຶ່ງປະອັນປາຍສອງ. ໂອ້ຍ ໄປ ຊື່ໆລົງ ຊື່ໆລົງແບບນີ້ ຊື່ໆລົງແລ້ວເຮົາຈຶ່ງໂຄ້ງເຂົ້າ. ໃສ່ສະຕິ ໂຄ້ງເຂົ້າ ເອີ ງາມແລ້ວ. ໄປ ໄປ ໄດ້ເລີ່ມງານແລ້ວ. ບໍ່ຕ້ອງໃຫ້ມັນເລີຍເຂົ້າມາແບບ ໃຫ້ມັນແບບນີ້ ໃຫ້ແບບມັນຊື່ລົງເລີຍແບບນີ້ນະ. ຊິຂຽນບໍ່ເປັນນະ ຂຽນຕົວນີ້ນະ ມາຊີ້ລະຄ່ອຍງົງຂຶ້ນລົງນີ້ ຂຽນຂີດຊື່ໆລົງມາກ່ອນ. ບໍ່ຕ້ອງອັນນັ້ນ ຂຽນຊື່ໆລົງມາກ່ອນ ແລ້ວຄ່ອຍໂຄ້ງລົງ ລົງ ເອີ ໂຄ້ງບາດນີ້ ເອີ ຈັ່ງນັ້ນແຫຼະ. ອັນນີ້ກໍຖືກ ແຕ່ມັນຍັງບໍ່ງາມເທື່ອ ຂຽນໄປຫຼາຍໆຕົວໃຫ້ມັນງາມ. ເຮັດຈັ່ງໃດ? ໄປຂຽນ ເຈົ້າເຄີຍຮັກ ເຈົ້າເຄີຍຮັກຂ້ອຍຢູ່ບໍ່? ຂ້ອຍຢາກຮູ້. ຈິກທິມ ຈິກທິມ. ອ້າວ ອັນນີ້ໜຶ່ງຈິກທິມໄປແລ້ວ. ເອົ້າ ຈິກເຮັດຫຍັງ? ຂຽນຄືນ ຂຽນໃໝ່ ຂຽນໃສ່ໃໝ່. ມີຈີໂຄນ ແລ້ວຈຶ່ງຂຽນໃໝ່ກໍໄດ້ ວ່າຂຽນ ນ້ອງກໍເລີ່ມໜ້ານີ້ໄປເລີຍ ກໍໄກ່ໜ້ານີ້ໄປເລີຍ ກໍໄກ່ຮອດໂຄງ ຮອດງົວງົວ ຂຽນໄປ. ຂຽນກໍໄກ່ແຖວໜຶ່ງ ກໍໄກ່ແຖວໜຶ່ງ ລົງໄປຮອດງົວງົວ. ຂຽນແນ່ ມັນບໍ່ຍາກຄືເດັກນ້ອຍ. ຂຽນໄປ ຂຽນໄປ ຂຽນໄປຫຼາຍໆ ຂຽນໄປມັນຫຼາຍໆ ໃຫ້ມັນຈື່. ຂຽນໄປໂລດ ບໍ່ງາມກໍຂຽນໄປເອງ. ຖ້າຍັງບໍ່ທັນໄດ້ຮອດອັນສຸດຫາງມັນ ເຮົາກໍເອົາປາໄປໂຊຂຶ້ນ. ຄວາມດັບປາກ. ສັ້ນເລີຍ ສັ້ນ. ເຮັດໃໝ່ຕະຫຼອດ ເດູ ນີ້ງາມແລ້ວ ຂຽນອີກ ຂຽນອີກ. ເຮົາເລີມເສັ້ນເຂັ້ມເລີຍກໍໄດ້ ບໍ່ຈຳເປັນຕ້ອງ ແຕ່ເຊົ້າ ລົງມາເຮົາເສັ້ນເຂັ້ມ ຄືຖ້າສັ້ນມາແບບນີ້ຂຽນເປັນບໍ່? ສັ້ນມາແບບນີ້ກໍໄດ້ ຂຽນເປັນບໍ່? ເພາະວ່າຖ້າເຮົາຂຽນສັ້ນມາແບບນີ້ ເຮົາຊິຂຽນ ມັນຊິງົງແບບ ເຮົາຂຽນແບບນີ້ກໍໄດ້. ເດ້ ງາມໂລດນີ້ ງົວນີ້ໜ້າຮັກເນາະ ສີຊົມພູ ເປັນລະເດ. ຂຽນຕໍ່ໄປອີກ ໃຫ້ແມ່ບ້ານເຂົາບອກນີ້ ບໍ່ໃຫ້ແມ່ບ້ານຂຽນບໍ່ເປັນດອກ. ໃຫ້ແມ່ບ້ານຂຽນ ຖ້າເຮົາສັ້ນຂຶ້ນ ໂຕເຮົາຊິແບບ ສັ້ນຂຶ້ນແລ້ວເຮົາຊິຂຽນງາມ ເພາະວ່າເຮົາເຫັນສອງສ່ວນນີ້ ຄືແບບນີ້ ແບບນີ້ມັນບັງແລ້ວເຮົາ ມັນຈະບໍ່ເຫັນອັນນີ້ຂ້າງໆນີ້. ເຮົາບໍ່ຕັ້ງຊື່ຫຼາຍກໍໄດ້ ສົມມຸດຕັ້ງຊື່ເຮົາຂຽນບໍ່ເປັນ ເຮົາເອົາມາອຽງແບບນີ້ກໍໄດ້. ບໍ່ເລີ່ມຕັ້ງຊື່ ພວກນ້ອງກໍງຽງ ອຽງໜ້ອຍໜຶ່ງ ແຕ່ບໍ່ງຽງຫຼາຍ ງຽງມາແບບນີ້ເຮົາບໍ່ເຫັນເດ້ ເຮົາກໍຂຽນໂຕແບບມັນກໍຄົດແບບນີ້ແຫຼະ. ອົດຄືໂຕເຮົາເຫັນແບບນີ້ແຫຼະ. ຫຍັງກໍໄດ້ນີ້ ຫຍັງຄືພອນກໍໄດ້ ຖ້າວ່າຂຽນຊື່ແລ້ວ ລືມຈັ່ງໃດລະຂຽນຈັ່ງນັ້ນໂລດ.